ສອງມື້ທີ່ບໍ່ໄດ້ອອກມານາ ພວກຂ້ອຍໄດ້ເມືອຢາມພີ່ນ້ອງທີ່ຖືກນ້ຳຖ້ວມຢູ່ທາງເມືອງໄຊບູລີ ແຂວງສະຫວັນນະເຂດ. ພໍກັບມາຮອດບ້ານກໍອົດຄິດຮອດນ້ຳບໍ່ໄດ້ ເລີຍອອກມາຢາມເບິ່ງຕ້ອນທຸກຄົນມື້ນີ້. ພໍຂ້ອຍມາຮອດນາກໍສຳຜັດໄດ້ບັນຍາກາດທີ່ຊຸ່ມເຢັນ ເນື່ອງຈາກວ່າຝົນກຳລັງຊິມາອີກເປັນຮອບທີສອງ. ແຕ່ມື້ນີ້ນ້ຳໄຫຼເຂົ້າຕ້ອນກໍບໍ່ຫຼາຍປານໃດທຸກຄົນ, ເບິ່ງວ່າຊິໄດ້ປາກັນຫຼືບໍ່. ໃນຊ່ວງຫຼັງໆມານີ້ຖືວ່າຂ້ອຍກໍຈະໃຊ້ຊີວິດຢູ່ນາເປັນຫຼັກເນາະ ເນື່ອງຈາກວ່າການໄປຖ່າຍຄລິບຕາມໝູ່ບ້ານໃນຊ່ວງນີ້ເຮັດໃຫ້ພົບຄວາມຫຍຸ້ງຍາກຫຼາຍ. ຝົນຕົກຕໍ່ເນື່ອງຫຼາຍວັນເຮັດໃຫ້ການເດີນທາງໄປມາຫາສູ່ກັນພົບຄວາມຫຍຸ້ງຍາກລຳບາກ. ບາງໝູ່ບ້ານຂ້ອຍໄປແລ້ວບໍ່ສາມາດບິນໂດຣນຂຶ້ນໄດ້ ເນື່ອງຈາກສະພາບດິນຟ້າອາກາດບໍ່ເໝາະສົມ. ຂ້ອຍກໍເລີຍກັບມາຖ່າຍຊີວິດການເປັນຢູ່ຂອງຂ້ອຍຕາມທົ່ງໄຮ່ທົ່ງນາໃຫ້ທຸກຄົນໄດ້ເບິ່ງ. ການມາຢາມຕ້ອນມື້ນີ້ປາກໍໄດ້ບໍ່ຫຼາຍເນາະທຸກຄົນເນາະ, ຕາມທີ່ເຫັນກັນໃນຄລິບເລີຍ. ຂ້ອຍກໍຊິໄດ້ເກັບໃສ່ກະສອບ ແລະ ກັບຖຽງເພື່ອເຮັດອາຫານທ່ຽງສຳລັບມື້ນີ້. ພໍມາຮອດຖຽງ ຂ້ອຍກໍໄດ້ເລືອກເອົາປາທີ່ຂ້ອຍໄດ້ມາຈາກການຢາມຕ້ອນເມື່ອກີ້ນີ້. ຫຼັງຈາກນັ້ນກໍຊິນຳໄປເຮັດອາຫານ ແລະ ເມນູສຳລັບມື້ນີ້ກໍໜ້າຈະເປັນປີ້ງ ແລະ ກໍເປັນອຸເນາະ. ທັງສອງເມນູທີ່ຂ້ອຍເວົ້າມານີ້ເປັນເມນູທີ່ຂ້ອຍໄດ້ກິນຕັ້ງແຕ່ນ້ອຍໆ ທີ່ພໍ່ແມ່ເຄີຍເຮັດສູ່ຂ້ອຍກິນເວລານອນທົ່ງໄຮ່ທົ່ງນາເນາະ. ແລະ ຂ້ອຍຍັງເຊື່ອອີກວ່າຫຼາຍຄົນກໍໜ້າຈະບໍ່ຕ່າງຫຍັງກັບຂ້ອຍ ເວລາທີ່ບໍ່ໄດ້ຢູ່ບ້ານ ເຮົາໄປທຳການທຳງານຢູ່ຕ່າງເມືອງຕ່າງແຂວງ ຫຼືວ່າໄປຢູ່ຕ່າງປະເທດ, ເວລາທີ່ໄດ້ເຫັນຄລິບວິດີໂອເກົ່າໆ ຫຼືວ່າເວລາທີ່ໄດ້ເຫັນຝົນຕົກລິນ ເຮົາກໍຊິຄິດຮອດທົ່ງໄຮ່ທົ່ງນາ, ຄິດຮອດເມນູອາຫານທີ່ພໍ່ທີ່ແມ່ເຄີຍເຮັດໃຫ້ເຮົາກິນແຕ່ຍັງນ້ອຍ. ສຳລັບຂ້ອຍ ບາງເທື່ອຄວາມສຸກອາດຈະບໍ່ໄດ້ຢູ່ໃນເມືອງໃຫຍ່. ຄວາມສຸກຂອງຂ້ອຍທີ່ແທ້ຈິງບາງເທື່ອອາດຈະຢູ່ໃນຖຽງນານ້ອຍໆຫຼັງນີ້ ທີ່ອ້ອມຮອບດ້ວຍທຳມະຊາດສີຂຽວ ກໍຄືຕົ້ນເຂົ້າ. ທຸກຄົນລອງໄປຕາມຫາເບິ່ງເດີທຸກຄົນເດີ ຄວາມສຸກທີ່ແທ້ຈິງຫັ້ນເນາະ. ຂ້ອຍຄິດວ່າຂ້ອຍຫາພໍ້ແລ້ວທຸກມື້ນີ້. ຖືວ່າຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ຝາກທຸກຄົນຕິດຕາມກັນຕໍ່ໄປໃນຄລິບໜ້າ ແລ້ວຂ້ອຍຈະພາທຸກຄົນໄປເບິ່ງ ໄປສຳຜັດ ສະຖານທີ່ທີ່ເຈົ້າເຄີຍຢູ່ຕັ້ງແຕ່ຍັງນ້ອຍ, ສະຖານທີ່ທີ່ເຈົ້າອາດຈະບໍ່ທັນເຄີຍເຫັນ, ແລ້ວຕິດຕາມໄປພ້ອມໆກັນ.